ໂອເຄ ສະບາຍດີ. ມື້ນີ້ກໍມາໄຂກະແຈປະຈຳວັນທີ 28 ເດືອນ 7 ປີ 2024 ນະ. ໄຂກະແຈຢູ່ໃນການເຄລມ Airdrop ຂອງຫຼຽນ Hamster ເນາະ. ທຸກຄົນທີ່ເຄີຍເຄລມ Airdrop ມານີ້ກໍຈະມີການໄຂກະແຈທຸກມື້. ກະແຈນີ້ອາດຈະມີລາງວັນໃຫ້ໃນມື້ສຸດທ້າຍກໍເປັນໄດ້ນະ, ໃຫ້ທຸກຄົນໄຂໄວ້ເນາະ. ວິທີ ແລະ ຂັ້ນຕອນກໍງ່າຍໆ ແຕ່ມັນໃຊ້ເວລານ້ອຍເກີນໄປ 30 ວິນາທີ ຕ້ອງໄຂໃຫ້ມັນໄດ້ເນາະ. ຄັນຖ້າວ່າໄຂບໍ່ໄດ້ໃນ 30 ວິນາທີ ກໍຖືວ່າຕ້ອງໄດ້ລໍຕື່ມອີກ 1 ຊົ່ວໂມງ. ໂອເຄ ວິທີທີໜຶ່ງ ຕ້ອງມາແບບນີ້ ເອົາຕົວສີຂຽວ ຕົວສີແດງ ແລ້ວກໍເອົາກະແຈຖອຍຫຼັງຂຶ້ນສອງແດງ ຕົວຂຽວນີ້ເຂົ້າມາໝົດ ຕົວແດງລົງມາສອງຕົວ ກະແຈກັບໄປ ຕົວແດງລົງມາ ກະແຈຖອຍຫຼັງ ສອງຕົວຖອຍຫຼັງ ກະແຈຖອຍຫຼັງຂຶ້ນເມືອ ແລ້ວກໍຕົວແດງຂຶ້ນເມືອ ຂຽວຖອຍຫຼັງມາໝົດເລີຍ ຕົວແດງຍາວລາກລົງມາ ກະແຈຜ່ານ. ໂອເຄ ແບບນີ້ມັນຈຶ່ງໄດ້ນະ ຖືວ່າໄດ້ ແຕ່ວ່າຕ້ອງໄດ້ພາຍໃນເວລາ 30 ວິນາທີ. ຂ້າພະເຈົ້າກໍລອງມາຫຼາຍຄັ້ງເຕີບຈຶ່ງຈະໄດ້ນະ ຫວັງວ່າທຸກຄົນຈະໄຂໄດ້ເນາະ.